ຂະນະນີ້ກະໄດ້ມາຢູ່ໃນປ່າເທິງພູເຂົາຄວາຍ ເປັນຈຸດໜຶ່ງທີ່ຄູບາອາຈານບອກວ່າເປັນບ້ານຂອງບັງບົດ ຫຼືວ່າເປັນປະຕູເຂົ້າເມືອງບັງບົດ. ເຊິ່ງຄູອາຈານເພິ່ນວ່າໃນຍານສະມາທິນັ້ນ ສະຖານທີ່ແຫ່ງນີ້ ໂດຍສະເພາະບໍ່ນ້ຳທີ່ຢູ່ຂ້າງໜ້ານີ້ ເປັນບ່ອນທີ່ບັງບົດນັ້ນໃຊ້ໃນການດື່ມ ແລ້ວກະເອົາໄປໃຊ້ໃນຊີວິດປະຈຳວັນວ່າຊັ້ນ. ເພິ່ນກະຊິພາກັນໃຊ້ນ້ຳບໍ່ນີ້ໃນການນຳໄປດຳເນີນຊີວິດໃນແຕ່ລະວັນ. ອັນນີ້ຄືບໍ່ນ້ຳອອກບໍ່ທີ່ວ່າບໍ່ຂາດສາຍຕະຫຼອດປີ. ບໍ່ນ້ຳນີ້ກໍຍັງອອກ ແລ້ວກໍບໍ່ເຫືອດແຫ້ງ ເພິ່ນຈຶ່ງຕັ້ງຊື່ວ່າເປັນບໍ່ນ້ຳເດືອນຫ້າເນາະ. ອັນນີ້ຄືສະພາບນ້ຳ ນ້ຳໃສໆ ນ້ຳອອກຫູເນາະ. ນ້ຳໃສ. ເພິ່ນວ່າເພິ່ນມີຫຼາຍສິ່ງຫຼາຍຢ່າງທີ່ຢູ່ໃນສະຖານທີ່ແຫ່ງນີ້ນະ ທີ່ເກີດຂຶ້ນ. ກະຕິດຕາມຕອນຕໍ່ໄປ ກໍຄືຕອນແລງໃນມື້ນີ້ ວ່າຊິມີຫຍັງເກີດຂຶ້ນແທ້ບໍ່ ດັ່ງທີ່ຄູບາອາຈານເພິ່ນວ່າເນາະ. ອັນນີ້ກໍຄືອາຈານເພັງນະ ອາຈານເພັງຜູ້ນຳທີມງານ ແລ້ວກໍພໍ່ຄົວເຮົາ ພາມາບຸກນ້ຳລຸຍຕົມ ເປັນສະຖານທີ່ທີ່ເພິ່ນວ່າສຸດຍອດ ສຸດຍອດຂອງຄວາມຮ້ຽນ. ຕອນນີ້ກຳລັງມາເຂົ້າເພື່ອທີ່ຈະເຮັດຈັງຫັນມື້ອື່ນເຊົ້າ. ມາເຂົ້າ ອັນນີ້ຄືວິທີໃນການມາເຂົ້າເດ້ນີ້. ວ່າຊະເນາະ ວ່າຊະເນາະ. ວິທີໃນການມາເຂົ້າໃນບັ້ງ ວິທີການເອົາຕົວລອດໃນປ່າເດີ ຈື່ເອົາໄວ້ເດີ. ນີ້ເປັນວິທີເນາະ. ເອົາເບິ່ງໃກ້ໆ ເທເຂົ້າໃສ່ ແລ້ວກໍເທນ້ຳໃສ່ ມື້ອື່ນກໍໜຶ້ງເລີຍ. ມື້ໜຶ່ງເຜົາໄຟ ເຜົາໄຟເລີຍ. ມື້ອື່ນກໍເຜົາໄຟເລີຍວ່າຊັ້ນ ເພິ່ນວ່າ ເຜົາໄຟແລ້ວກໍອອກມາກໍ ໂອ້ຍ ຫອມບັ້ງໄມ້ເດ້ ຫອມເຂົ້າແດ່ວ່າຊັ້ນ ສຸດຍອດ ເພິ່ນວ່າ. ດຽວມື້ອື່ນຕິດຕາມຊົມໃນຕອນຕໍ່ໄປ ກໍຄືມື້ອື່ນວ່າມັນຊິເປັນແນວໃດ ວ່າ ມີພາກໜຶ່ງ ແລະ ພາກສອງ. ແມ່ນ ມີພາກໜຶ່ງ ແລະ ພາກສອງເດ້. ສຸດຍອດບໍ່ໃຫ້ເວົ້າ. ສຸດຍອດບໍ່ໃຫ້ ເວົ້າ ສຸດຍອດບໍ່ໃຫ້ເວົ້າພຸ້ນແຫຼະ ເທິງໄມ້. ສຸດຍອດບໍ່ໃຫ້ເວົ້າ ກໍຄືຢູ່ເທິງປາຍໄມ້ເພິ່ນວ່າ. ອັນນີ້ກໍຄືສະພາບອາຫານການສັນເນາະ ທີ່ເພິ່ນເກັບມາໄວ້ ຢ້ານສັດນ້ອຍສັດໃຫຍ່ມາເປາະມາປີນເອົາວ່າຊັ້ນເດ້. ກໍໄດ້ຫ້ອຍໄວ້ຕາມກິ່ງໄມ້ງ່າໄມ້ນະ. ສະພາບບັນຍາກາດໃນປ່າທຶບ ກໍຊິມີຄວາມຊຸ່ມເຢັນ. ໂອ້ ນີ້ ເຮົາບໍ່ເອົານ້ຳຕົວນັ້ນບໍ່ມາ ຫຼືນ້ຳນີ້ເລີຍ? ນ້ຳດື່ມເລີຍ. ນ້ຳດື່ມແມ່ນບໍ່? ນ້ຳມັນບໍ່ສະອາດ. ໂອ້ ນີ້ຄືສະພາບ ມັນກໍນ້ອຍວ່າຈະຕັກແຕ່ນ້ຳຢູ່ພໍ ມື້ໄດ້ມາປ່ຽນນ້ຳ ເຂົ້າມັນເຂົ້າແຂງ. ອັນໃສ່ນີ້ໄວ້ກໍໄດ້ ຕຸກເຮົາ ດຽວກໍເຜົາຖິ້ມເລີຍບັດນີ້. ເພາະວ່າອັນນີ້ ກຳລັງໄຟຢູ່ນີ້. ໂອ້ ເບິ່ງສະພາບ ມາເຂົ້າແບບພິດສະດານ ຫາກະເຫັນຄັ້ງແລກໃນຊີວິດ. ມາແບບໃສ່ຖັງ. ແຕ່ກີ້ກໍບອກວ່າແຕ່ວ່າອັນຫຍັງເກາະ ເອົາເຮັດເນາະ ເຮັດອອຫຼາມບັ້ງວ່າຊັ້ນເດ້. ໂອ້ ນະ ບໍ່ມີໝາກປີເນາະ. ຄັນມີໝາກປີນີ້ຄັກເດ້ ອອຫຼາມບັ້ງມື້ນີ້. ອອຫຼາມບັ້ງບໍ່ໄດ້ ອອຫຼາມປີ ອອຫຼາມນີ້ ໃສ່ໃນບັ້ງ ອອຫຼາມປີໃສ່ໃນບັ້ງ. ຄັນອອຫຼາມບັ້ງມັນຊິບໍ່ແຊບ. ແມ່ນໆ ເຂົ້າທ່າເດ້ເນາະ. ເປີດຝາໄວ້ເລີຍກໍໄດ້ຕິ ກັນແມງໄມ້ວະ. ໝົດນີ້ເນາະ ໝົດລົງນີ້ເນາະ. ໂອ້ ເຂົ້າທ່າເວີຍ. ນີ້ຄືວິທີການ ວິທີການມາເຂົ້າ ຄັ້ງແລກໃນຊີວິດທີ່ເຫັນ. ສ້າງເດືອນຫ້າ. ອ້າວ ຂໍຈົບການຖ່າຍພາບສົດໃນຕອນນີ້ໄວ້ກ່ອນ ດຽວຕິດຕາມຊົມກັນຕໍ່ໄປໃນມື້ອື່ນເຊົ້າເນາະ.